ສະບາຍດີທ່ານຜູ້ຊົມຜູ້ຟັງທີ່ເຄົາລົບ. ມື້ນີ້ຂ້າພະເຈົ້າ Galaxy News ມີຂ່າວຈະມາລາຍງານໃຫ້ທ່ານໄດ້ຮັບຊົມໄດ້ຮັບຟັງນຳກັນ. ໂດຍສຳນັກຂ່າວທາສຂອງທາງການຣັດເຊຍລາຍງານວ່າ ປະທານາທິບໍດີ ວລາດີເມຍ ປູຕິນ ຂອງຣັດເຊຍ ໄດ້ກ່າວເມື່ອວັນອັງຄານທີ່ຜ່ານມາກ່ຽວກັບແງ່ມຸມຂອງທ່ານທີ່ມີຕໍ່ເຮືອບິນສູ້ຮົບແບບສະເຕວລຸ້ນ ສຸໂຮຍ Su-57 ເຈເນີເຣຊັນທີ 5 ຫຼື ຍຸກທີ 5 ເປັນເຮືອບິນທີ່ມີສະມັດຖະນະສູງ, ສາມາດປະຕິບັດງານໄດ້ຫຼາກຫຼາຍຮູບແບບ, ຈຶ່ງບໍ່ເກີນໄປທີ່ຈະເອີ້ນວ່າ ນີ້ແມ່ນເຮືອບິນທີ່ດີທີ່ສຸດໃນວັນນີ້ ແລະ ເປັນເຮືອບິນທີ່ດີທີ່ສຸດໃນໂລກ. ທ່ານ ປູຕິນ ກ່າວໃນການປະຊຸມ Leaders of Russia. ບໍ່ມີເຮືອບິນລຳໃດສາມາດບິນໄດ້ຄືກັນກັບເຮືອບິນຂອງເຮົາ, ທ່ານ ປູຕິນ ກ່າວ. ເຮືອບິນຮົບລຸ້ນ ສຸໂຮຍ Su-57 ລຸ້ນນີ້ເປັນເຈເນີເຣຊັນທີ 5 ຫຼື ຍຸກທີ 5 ຂອງເຮືອບິນຂັບໄລ່ລ່ອງຫົນທີ່ອອກແບບໂດຍ ສຸໂຮຍ ສຳລັບກອງທັບອາກາດຣັດເຊຍ ເພື່ອໃຊ້ເຂົ້າປະຈຳການທົດແທນ ມິໂຄຢັນ ມິກ-29 ແລະ ສຸໂຮຍ Su-27 ໂດຍທາງບໍລິສັດ ສຸໂຮຍ ຜູ້ຜະລິດອ້າງວ່າ ເຮືອບິນລຸ້ນນີ້ສາມາດທຽບເທົ່າກັບເຮືອບິນຮົບຂອງອາເມລິກາຢ່າງ F-22 Raptor ແລະ F-35 Lightning II. ໂດຍປັດຈຸບັນເຮືອບິນຮົບລຸ້ນນີ້ໄດ້ເລີ່ມສົ່ງມອບເຂົ້າປະຈຳການໃນກອງທັບຣັດເຊຍແລ້ວ ແລະ ໄດ້ຜ່ານການທົດສອບທີ່ໄດ້ຮັບຄວາມປະສົບຜົນສຳເລັດຢ່າງສູງໃນສະໜາມຮົບຈິງຈາກພາລະກິດໃນປະເທດຊີຣີ. ໂດຍ Su-57 ເປັນເຮືອບິນຮົບຫຼາກຫຼາຍບົດບາດ, ສາມາດຫຼີກລ່ຽງການກວດຈັບໂດຍຣາດາ ແລະ ສາມາດບິນແບບປົກກະຕິດ້ວຍຄວາມໄວລະດັບຊຸບເປີໂຊນິກ ຫຼື ເໜືອສຽງໄດ້ໂດຍບໍ່ຕ້ອງເປີດສະໜັບທ້າຍເຄື່ອງເຂົ້າຊ່ວຍ. ນັ້ນຄືຄວາມໄວປົກກະຕິໃນລະດັບ 1,300 ກິໂລແມັດຕໍ່ຊົ່ວໂມງ ແລະ ສູງສຸດທີ່ 2,140 ກິໂລແມັດຕໍ່ຊົ່ວໂມງ.